3 ເດືອນ, ປະຊາຊົນເມືອງສະໜາມໄຊ ແຂວງອັດຕະປື ໄດ້ຮັບຜົນກະທົບຈາກເຂື່ອນເຊປຽນເຊນ້ຳນ້ອຍແຕກ, ແຕ່ປັດຈຸບັນການດຳລົງຊີວິດຂອງພວກເຂົາເຈົ້າຢູ່ໃນສູນພັກຊົ່ວຄາວ ຍັງມີບັນຫາເລື່ອງນ້ຳໃຊ້ ແລະ ລະບົບຫ້ອງນ້ຳ. ອຸ່ນແກ້ວມີບົດສຳພາດມາສະເໜີທ່ານ, ເຊີນຮັບຟັງໄດ້. ປະຊາຊົນເມືອງສະໜາມໄຊ ແຂວງອັດຕະປື ຜູ້ທີ່ໄດ້ຮັບຜົນກະທົບຈາກເຫດການເຂື່ອນເຊປຽນເຊນ້ຳນ້ອຍແຕກ ທີ່ຢູ່ສູນພັກຊົ່ວຄາວ ຍັງປະສົບກັບບັນຫາການຂາດແຄນນ້ຳ ແລະ ຫ້ອງນ້ຳບາງຈຸດກໍໃຊ້ບໍ່ໄດ້. ໃຫ້ທ່ານໄປຟັງສຽງສຳພາດເບິ່ງ. ການດຳລົງຊີວິດຂອງເຮົາເປັນຈັ່ງໃດຕອນນີ້ນະ? ໂອ້ ກໍຫຍຸ້ງຍາກຫຼາຍເລີຍ, ຫ້ອງນ້ຳຊິຖ່າຍກໍບໍ່ມີ. ຫ້ອງນ້ຳຊິຖ່າຍໃສ່ບໍ່ມີນີ້ ເຮົາໄປຖ່າຍຢູ່ໃສລະບາດນີ້? ໄປຂຸດນ້ຳປ່ານ້ຳດົງໄປຈັ່ງຊັ້ນຫັ້ນແຫຼະ ເພາະວ່າຫ້ອງນ້ຳມັນເຕັມເລີຍ ແຕ່ປີກາຍຈົນຮອດປານນີ້ນະ ບໍ່ໄດ້ດູດໄດ້ຫຍັງ. ນ້ຳໃຊ້ນ້ຳອາບກໍບໍ່ມີນັ້ນວ່າ ໄປຫາເອົາຂຸດນ້ຳຫ້ວຍນ້ຳຮ່ອງໄປຈັ່ງຊັ້ນແຫຼະ. ບາງບ່ອນເຂົາກໍຂຸດນ້ຳສ້າງ ກໍອາໄສກິນນຳເຂົາຢູ່ຈັ່ງຊັ້ນ. ໂຕຫ້ອງນ້ຳນີ້ມັນຕັ້ງເຕັມເລີຍ ຕັ້ງແຕ່ປີກາຍຈົນຮອດປານນີ້ແຫຼະ ບໍ່ໄດ້ດູດໄດ້ສັງອອກ ຍັງວ່າບໍ່ມີໃຜມາດູດ. ບາດນີ້ເປັນນ້ຳໃຊ້ນີ້ຄືກັນ ບາງບ່ອນກໍມີຈັກໜ້ອຍ ບາງບ່ອນກໍບໍ່ມີຈັກດີ້ ກໍບໍ່ໄດ້ໃຊ້. ນ້ຳຊິໃຊ້ບໍ່ມີ ນ້ຳຊິກິນບໍ່ມີ ຫ້ອງນ້ຳຊິຖ່າຍບໍ່ມີ ເປັນປະເພດອາຫານການກິນກໍຍາກ ວ່າແຫຼະ ມັນກໍຍາກໄປເບິດທຸກແນວ. ເຮົາໄປຫາເອົາຢູ່ໃສລະອາຫານການກິນ? ຊີ້ແຫຼະ ມາເຂດບ້ານເກົ່າພຸ້ນແຫຼະ. ຄັນວ່າບໍ່ມີເງິນຊື້ນ້ຳມູກນ້ຳມັນໃສ່ລົດໃສ່ລາງກໍມາບໍ່ຮອດບໍ່ເຖິງ. ເຮັດຫຍັງແດ່ລະຢູ່ເຂດບ້ານເກົ່າຫັ້ນນະ? ມັນມີເດ້ ອາໄສວ່າຫາໃສ່ມອງຕຳເຊປຽນບໍ ຫຼືວ່າຫາໜໍ່ໄມ້ສັງນີ້ແຫຼະ ໃສ່ເບັດໃສ່ສັງ ມັນມີບ່ອນໃສ່ແຖວນີ້. ແຄມນ້ຳເຊປຽນຫັ້ນເນາະ ທີ່ວ່າເຮົາໄປຫາກິນຫາຢາກຫັ້ນນະ. ແມ່ນແຫຼະ ຖ້າມາຕັ້ງແຕ່ພຸ້ນກະປະມານ 3 ກິໂລ 4 ກິໂລເດ້ ຈັ່ງມາຮອດ. ຍ່າງມາບໍ ຄືຂີ່ລົດຈັກມາ? ບໍ່ມີລົດຈັກກະເອົາລົດຈັກ ບໍ່ມີລົດໄຖກະເອົາລົດໄຖ ບໍ່ມີກະຍ່າງໄປຊັ້ນນະ ຈັ່ງຊິຮອດ. ໂຕຄ່າຊົດເຊີຍເລື່ອງອັນດິນໄຮ່ດິນນາຊັບສິນຂອງເຮົານີ້ ເພິ່ນເວົ້າລະຫວາ ເພິ່ນຊິເອົາມາຊົດເຊີຍລະຫວາ ຄືຈັ່ງໃດ? ຍັງບໍ່ທັນໄດ້ຮູ້ຈັກເລື່ອງນີ້ ເລື່ອງດິນໄຮ່ດິນນາ ເລື່ອງເຮືອນຊານ ຫຼືວ່າເລົ້າເຂົ້າ ຫຼືວ່າຮົ້ວສວນສັງ ຍັງບໍ່ທັນໄດ້ຊົດເຊີຍ. ມີແຕ່ຊົດເຊີຍອັນເຄື່ອງແບບ 50 ເປີເຊັນ ເຄື່ອງຄົວເຮືອນໃຊ້ຫັ້ນ ແຕ່ວ່າບາງຄົນເຂົາກໍໄດ້ໜ້ອຍ ໄດ້ 3 4 5 ລ້ານ 10 ລ້ານກໍມີ. ບາງຄົນກໍໄດ້ 10 ປາຍລ້ານ 20 ລ້ານ ຂອງເຄື່ອງຄົວເຮືອນ ເປັນຖ້ວຍຊາມ ຫຼືສັງຕ່າງໆ ມັນກໍບໍ່ຫຼາຍຕິ ກໍບໍ່ທັນໄດ້ຊົດເຊີຍເນາະ. ເປັນຜົນລະປູກກໍບໍ່ໄດ້ຊົດເຊີຍ ເປັນເຮືອນ ເປັນເລົ້າເຂົ້າ ເປັນຖຽງນາ ເປັນສັງກໍບໍ່ທັນໄດ້ຊົດເຊີຍ ບໍ່ທັນໄດ້ ອັນນີ້ບໍ່ທັນໄດ້ຮັບ ຮອດດິນປຸກສ້າງບ່ອນຊິຢູ່ຍັງບໍ່ທັນມີນະ. ຄືວ່າເພິ່ນນັ້ນໄດ້ບຸກເບີກທີ່ດິນໃຫ້ລັດໂຕນີ້? ແມ່ນແລ້ວ ອັນບຸກເບີກກໍແມ່ນບຸກເບີກແລ້ວ ແຕ່ບໍ່ທັນມີການແບ່ງປັນ. ຍັງບໍ່ໄດ້ປັນວ່າ ຄອບຄົວນີ້ໄດ້ເທົ່າໃດ ຄອບຄົວນີ້ໄດ້ເທົ່າໃດ? ບໍ່ທັນປັນແນວນັ້ນ ບໍ່ທັນປັນວ່າຊິໃຫ້ຜູ້ໜຶ່ງຈັກແມັດຈັກແມັດ ບ່ອນໃດເປັນຂອງຜູ້ໃດ ບໍ່ທັນມີ ມີແຕ່ວ່າບຸກເບີກໄວ້ຊື່ໆ. ຄັນຊັ້ນເຮົາມີຄວາມຫວັງຫຍັງແດ່ຊັ້ນນະ ປັດຈຸບັນນີ້ນະ? ບໍ່ມີຄວາມຫວັງຫຍັງ ກໍຢູ່ໄປຈັ່ງຊັ້ນ ກໍລໍແຕ່ຖ້າພັກລັດຂັ້ນເທິງຫັ້ນແຫຼະ ຈັກຊິຄິດຈັ່ງໃດເຮັດຈັ່ງໃດຍັງບໍ່ຮູ້. ກໍລໍຕັ້ງແຕ່ຖ້າເພິ່ນ ກໍມີແຕ່ລໍໄປ ອາໄສຕັ້ງແຕ່ເພິ່ນໃຫ້ເງິນ 5,000 ກີບຕໍ່ວັນໜຶ່ງ ຊິເປັນ 2 ເດືອນຈັ່ງໄດ້ເທື່ອໜຶ່ງກໍມີ ກັບເຂົ້າ 20 ກິໂລຕໍ່ເດືອນໜຶ່ງ ອັນນັ້ນກໍແມ່ນໄດ້ຮັບ ກັບເງິນວັນລະ 5,000 ຖ້າວ່າ 2 ເດືອນຈັ່ງໄດ້ເທື່ອໜຶ່ງກໍມີ 3 ເດືອນໄດ້ເທື່ອໜຶ່ງກໍມີ. ແລະ ປະຊາຊົນອີກທ່ານໜຶ່ງກໍເວົ້າວ່າ ປະຊາຊົນຈຳນວນໜຶ່ງກໍອອກໄປເຮັດນາ ແລະ ລ້ຽງສັດຢູ່ນາຢູ່ສວນຂອງຕົນເອງ ເພາະວ່າເຂົາເຈົ້າບໍ່ຢາກຢູ່ສູນ. ບໍ່ຈັກຊິເລົ່າໃຫ້ຟັງດອກນ້ອງເອີຍ ສາລະວຸດສາລະວາຍຫັ້ນນະ ແນວມັນວຸ່ນມັນວອນ ພໍ່ແມ່ປະຊາຊົນເຂົາ ບາງຄົນເຂົາກໍຍ້າຍອອກໄປຢູ່ຖຽງໄຮ່ຖຽງນາ ເອົາເປັດເອົາໄກ່ຍ້າຍແຫຼະ ນ້ຳໃນສະດວກ ຢູ່ສູນກໍບໍ່ສະດວກ ມີແຕ່ໄຟຟ້າມີ ນ້ຳໃຊ້ນ້ຳກິນບໍ່ມີ ນ້ອງເອີຍ. ຈັກຊິເລົ່າໃຫ້ຟັງ ເວົ້າຫຼາຍກໍຄືຕົວເອງທໍລະມານນີ້ນະ ອ້າຍເອງກໍໄດ້ອອກຢູ່ໜອງປານັ້ນແຫຼະ ລ້ຽງໄກ່ລ້ຽງເປັດດຽວນີ້ ລ້ຽງງົວລ້ຽງຄວາຍນຳ. ນ້ຳຢູ່ສູນພັກຊົ່ວຄາວນີ້ບໍ່ມີເລີຍບໍ? ນ້ຳມັນມີ ມັນບໍ່ພໍ ແບບມັນບໍ່ພໍ ມັນຂາດໆເຂີນໆນະ. ຫ້ອງນ້ຳມັນເຕັມໝົດ ແຕ່ເດືອນ 7 ເດືອນ 8 ພຸ້ນແຫຼະ ແຕ່ເດືອນ 7 ພຸ້ນແຫຼະນະ ຫ້ອງນ້ຳມັນເຕັມແລ້ວ ບໍ່ມີບ່ອນຂີ້ບ່ອນເຫຍື່ອນ້ອງເອີຍ. ແລ້ວໃຫ້ເຂົາມາດູດຫ້ອງນ້ຳຫ້ອງໃນ ບໍ່ເຫັນລົດມາຈັກເທື່ອ. ໂຕນີ້ເຮົາໄດ້ແຈ້ງໄປເມືອງບໍ່? ໂຕນີ້ເຮົາໄດ້ແຈ້ງໄປເມືອງບໍ່? ໄດ້ແຈ້ງຮອດເຈົ້າແຂວງແລ້ວນະ. ເພິ່ນວ່າຈັ່ງໃດລະ? ກໍຕ້ອງ ກອງປະຊຸມກໍສະເໜີແລ້ວ ຜູ້ນີ້ວ່າຍັງນຳສະພາ ສະພາຍັງວ່ານຳຜູ້ນີ້ ບໍ່ມີງົບບໍ່ມີທຶນ. ຂ້ອຍອຸກອັ່ງລະ ຈັກຊິວ່າສະເໜີກໍລະອາຍລະ ລະອາຍສະເໜີຫຼາຍເທື່ອລະ ເປັນປະຊາຊົນກໍຊິໄດ້ອອກຈາກຫັ້ນແຫຼະ ນັບມື້ນີ້ແຫຼະຊິອອກໄປນີ້ນະ ມັນຮ້ອນມັນຮ້ອນນີ້ ເຈົ້າ ອາກາດຈັ່ງຊີ້ ຈະໄດ້ອອກໄປທົ່ວທີບທົ່ວແດນ ຢູ່ກະຈາຍກະຈາຍນຳຕີນປ່າຕີນດົງຕີນໄຮ່ຕີນນານັ້ນແຫຼະນ້ອງເອີຍ. ຢູ່ຫັ້ນມີແຕ່ນອນ ນອນກັບກິນເທົ່ານັ້ນຊິເປັນນັ້ນນະ ຂີ້ຍ່ຽວກໍບໍ່ໄດ້ ຈັກຊິຂີ້ຢູ່ໃສຍ່ຽວຢູ່ໃສ ມັນຫ້ອງນ້ຳມັນເຕັມໝົດນະ. ນ້ຳກິນນະບໍ່ມີແລ້ວ ນ້ຳກິນນະ ກິນ ກິນນ້ຳອັນນັ້ນມັນເຄັມ ມັນບໍ່ຈັກຊິກິນນ້ຳ ແຕ່ທຳອິດພຸ້ນລະມັນເຄັມ ສ່ຳເກືອນະ 50 ນີ້ນະ. ນ້ຳນີ້ເຂົາເຈົ້າໃຊ້ນ້ຳບາດານບໍ່ ຫຼືເປັນນ້ຳຫຍັງ ເຂົາເຈົ້າຕໍ່ມາໃຫ້ຫັ້ນນະ? ເຂົາເຈາະເປັນນ້ຳບາດານຫັ້ນແຫຼະ ແບບນ້ຳບາດານຫັ້ນແຫຼະ ແລ້ວເຂົາໃສ່ໂປ້ມຊັ້ນນະ ເຂົາໃສ່ໂປ້ມແລ້ວຂຶ້ນໄປເທິງຫັ້ນ ບາດນີ້ໂປ້ມນີ້ກໍວ່າມັນບໍ່ແຫ້ງ ຕາຍ ຈົນຊາວບ້ານໄດ້ເອົາໂປ້ມບ່ອນໃດບ່ອນໜຶ່ງກໍມາໃສ່ຫັ້ນຈັ່ງມີ. ເຈົ້າ ສູນພັກຊົ່ວຄາວຫັ້ນມີຫຼາຍປານໃດ ຢູ່ຈຸດທີ່ເຮົາຢູ່ຫັ້ນນະ? ອັນນັ້ນຄອບຄົວບໍ? ເຈົ້າ. ໂອ້ຍ ກະຫຼາຍ ມັນກະໝົດຢູ່ກັບສູນນີ້ແຫຼະນ້ອງເອີຍ 128 ຄອບຄົວ 500 ປາຍຊີວິດ ກະຢູ່ຫັ້ນແຫຼະ 159 ຊີວິດ. ອັນຢູ່ໂຕນີ້ ຈຸດນີ້ຢູ່ສູນໃດນີ້? ກະຢູ່ກັບສູນນັ້ນລະ ສູນດອນບຸກ. ອາຫານການກິນເພິ່ນກະເອົາມາໃຫ້ເປັນປະຈຳຢູ່ບໍ່? ບໍ່ມີ. ເຂົ້າເດ ເພິ່ນກະເອົາມາໃຫ້ບໍ່? ເຂົ້າຫັ້ນເພິ່ນເອົາມາໃຫ້ ເຂົ້າສານຫັ້ນ ເຂົາເອົາມາໃຫ້ແຕ່ເດືອນ 6 ພຸ້ນລະ ເພິ່ນໄລ່ເລີຍມາຮອດເດືອນ 12 ເພິ່ນຈະເອົາໃໝ່ມາໃຫ້. ມີຫຼາຍຄອບຄົວປານໃດທີ່ວ່າອອກຈາກສູນ? ດຽວນີ້ນະບໍ? ເຈົ້າ ໄປດຳລົງຊີວິດຢູ່ບ້ານ ຢູ່ໄຮ່ຢູ່ນາຫັ້ນນະ? ຊິປະມານ 30 ປາຍຄອບຄົວແລ້ວໃດ໋. ອັນນັ້ນຄືສິ່ງທີ່ປະຊາຊົນເວົ້າມາ ໃນຂະນະທີ່ທ່ານ ບຸນໂຮມ ພົມມະສານ ເຈົ້າເມືອງສະໜາມໄຊ ກໍຊີ້ແຈງວ່າ ເຈົ້າໜ້າທີ່ກໍພະຍາຍາມສ້ອມແປງຫ້ອງນ້ຳ ແລະ ລະບົບນ້ຳ ແຕ່ວ່າຊິໃຫ້ໄວທັນໃຈ ເຮັດແລ້ວພາຍໃນມື້ໜຶ່ງມື້ດຽວຄົງຈະເປັນໄປໄດ້ຍາກ ແລະ ປັດຈຸບັນເຈົ້າໜ້າທີ່ກຳລັງເກັບກຳຂໍ້ມູນເລື່ອງຄ່າຊົດເຊີຍທີ່ດິນ ແລະ ຊົດເຊີຍເຮືອນຊານຂອງປະຊາຊົນທີ່ເສຍຫາຍ ລວມທັງຊັບສິນອື່ນໆຢູ່. ໂຕລະບົບນ້ຳໃນຟືນໄຟເດ ຄືໄດ້ຍິນວ່າປະຊາຊົນນີ້ເດືອດຮ້ອນຫຼາຍເລື່ອງການໃຊ້ຫ້ອງນ້ຳຫ້ອງໃນນີ້ ມັນເປັນຈັ່ງໃດໂຕນີ້ ໄດ້ແກ້ໄຂກັນຈັ່ງໃດທ່ານເຈົ້າເມືອງ? ມັນກໍເປັນໄລຍະໆ ກໍຄືກັບເຮົາຢູ່ເຮືອນເຮົາແຫຼະເນາະ ມັນກໍບາງໄລຍະ ບາງຝົນຕົກລິນ ມັນກໍມີບັນຫາເລື່ອງໄຟເລື່ອງນ້ຳເນາະ ຊ່ວງເດືອນ 9 ນີ້ກໍຝົນຕົກລິນຫຼາຍ ນ້ຳກໍຖ້ວມເນາະ ກໍມີບັນຫາເລື່ອງນັ້ນກະ ນ້ຳກໍເຖິງ ກໍມີຈຳນວນໜຶ່ງ ນ້ຳອັ່ງນ້ຳຫຍັງຫັ້ນແຫຼະເນາະ ເລື່ອງນ້ຳກໍຕົວຢ່າງວ່າຊ່ວງທ້າຍເນາະ ນ້ຳມາກະເທິງພື້ນ ມັນກໍຍື່ນຂຶ້ນມາເຕັມຫັ້ນແຫຼະ ປັດຈຸບັນນີ້ມັນກະເຂົ້າສູ່ນ້ຳບົກ ມັນກະໃຊ້ໄດ້ປົກກະຕິຫັ້ນແຫຼະເນາະ ແຕ່ກໍມີບາງຂົວບາງອັນນັ້ນກະມີບັນຫາຫັ້ນແຫຼະ ພວກເຮົາກະດຳເນີນການແກ້ໄຂໄປເປັນໄລຍະໆເນາະ ແລະ ເລື່ອງນ້ຳກິນນ້ຳໃຊ້ກະເຊັ່ນດຽວກັນແຫຼະ ໂດຍສະເພາະແມ່ນໂປ້ມທີ່ພວກເຮົາໃຊ້ໂປ້ມນ້ຳຫັ້ນ ມັນມີບາງບໍ່ກະ ຄັນໃຊ້ມາຫຼາຍ ບາງກໍລະນີກະປະຊາຊົນຫຼາຍຄົນໃຊ້ ມັນກະເພ ພວກເຮົາກະໄດ້ສ້ອມແປງ ໄດ້ຊື້ໃຊ້ໃໝ່. ທັນກັບຄວາມຕ້ອງການຢູ່ບໍ່? ເຈົ້າ ເວລາໄປແກ້ໄຂເຂົາເຈົ້າ ການລົງໄປແກ້ໄຂນະ ກະແນ່ນອນລະ ທ່ວງທັນຢູ່ບໍ່? ຄັນຊິເວົ້າໃນລະບົບການບໍລິຫານຂອງເຮົານີ້ກະທັນຫັ້ນແຫຼະ ແຕ່ວ່າໃຈປະຊາຊົນມັນກະບໍ່ທັນເນາະ ເພິ່ນສະເໜີດຽວນີ້ກະຊິໄປແກ້ໂລດ ຄືເຮົາແກ້ວຽກຢູ່ເນາະ ມັນກະບໍ່ທັນເນາະ ຕົວຢ່າງວ່າເພິ່ນສະເໜີມື້ນີ້ ພວກເຮົາກະຖອນເງິນຖອນທອງ ມື້ອື່ນມື້ຮືພຸ້ນແຫຼະ ຍັງຊິໄປແກ້ເນາະ ມັນກະປະມານນັ້ນແຫຼະ. ຄືວ່າປະຊາຊົນຈຳນວນໜຶ່ງນີ້ ເຂົາເຈົ້າອອກຈາກສູນໄປແລ້ວໄປຢູ່ໄຮ່ຢູ່ນາ ໂຕນີ້ທ່ານເຈົ້າເມືອງກໍໄດ້ຍິນຂ່າວບໍ່? ແມ່ນ ອັນນີ້ອອກຈາກສູນ ບໍ່ແມ່ນອອກຖາວອນເນາະ ເພາະວ່າຄືຂ້າພະເຈົ້າເວົ້າແຫຼະ ເພາະວ່າການຜະລິດໃນການປູກການລ້ຽງນີ້ ມັນບໍ່ແມ່ນຊິໃຫ້ມີຢູ່ກັບຂ້າງສູນຊົ່ວຄາວ ກໍແບບດຽວກັບເຮົາຄອບຄົວຢູ່ບ້ານປົກກະຕິຫັ້ນແຫຼະ ເພາະວ່ານາກໍຢູ່ບ່ອນໜຶ່ງ ບ້ານກໍຢູ່ບ່ອນໜຶ່ງ ສວນກໍຢູ່ບ່ອນໜຶ່ງ ເວລາເຂົາໄດ້ປູກແລ້ວ ເຮົາກໍຕ້ອງໄປເຝົ້າສວນເນາະ ເວລາເຂົາເຮັດນາແລ້ວ ເຮົາກໍຕ້ອງໄປເຝົ້ານາ. ໂຕຄ່າຊົດເຊີຍເລື່ອງທີ່ດິນທຳການຜະລິດ ເວົ້າເລື່ອງຊັບສິນຕ່າງໆນີ້ ໄປຮອດໃສລະ? ເຈົ້າ ການຊົດເຊີຍນີ້ຖືວ່າພວກເຮົາໄດ້ດຳເນີນຮັບການຊົດເຊີຍແລ້ວ 50 ເປີເຊັນຂອງຫ້າລາຍການທີ່ຄົວເຮືອນເນາະ ເຈົ້າ ໃນຫ້າບ້ານທີ່ຖືກຜົນກະທົບໜັກວ່າຊັ້ນຊະ. ເລື່ອງດິນເຮືອນ ດິນຊານເດ ດິນໄຮ່ດິນສວນເດ ໂຕນີ້ ດິນໄຮ່ດິນນາເດ? ໂຕນີ້ແຫຼະ ຖືວ່າພວກເຮົາໄດ້ເອົາຂໍ້ມູນໄດ້ໄປແລ້ວຮອບໜຶ່ງ ດຽວນີ້ແມ່ນຮອບທີສອງກຳລັງດຳເນີນການຢ່າງຂະໝັກຂະແໝງ ເພາະວ່າຕາມການປຶກສາ ແລະ ຕັດສິນໃຈຂອງເຮົາຈະໃຫ້ມັນແລ້ວໃນປີ 2019 ນີ້ ແລ້ວພວກເຮົາແລ້ວໄປແລ້ວຂໍ້ມູນຮອບໜຶ່ງ ຮອບພື້ນຖານເນາະ ດຽວນີ້ກຳລັງດຳເນີນການກວດກາຄືນໃຫ້ມັນຊັດເຈນ ເພາະວ່າຈຳນວນມັນຊັດເຈນແລ້ວ ແຕ່ວ່າເລື່ອງມູນຄ່າການສະເໜີຜົນເສຍຫາຍຫຍັງຕ່າງໆຫັ້ນ ພວກເຮົາກໍໄດ້ກວດຄືນເພື່ອໃຫ້ມັນຖືກຕ້ອງວ່າຊັ້ນ ອັນນີ້ແມ່ນສຳລັບສິ່ງປຸກສ້າງ. ໂຕເຮືອນນີ້ຊິປຸກໃຫ້ເຂົາເຈົ້າບໍ່ ຫຼືວ່າຊິຈ່າຍເປັນເງິນໃຫ້ເຂົາເຈົ້າ? ດຽວນີ້ນີ້ພວກເຮົາດຳເນີນການປຸກໃຫ້ນີ້ແມ່ນ 36 ຫຼັງ ແມ່ນທຶນທີ່ໄດ້ຮັບການຊ່ວຍເຫຼືອຈາກລັດຖະບານໄທເນາະ ແລ້ວກະ 66 ຫຼັງ ແມ່ນໄດ້ຮັບການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ. ອັນນີ້ແມ່ນພວກເຮົາດຳເນີນການປຸກໃຫ້ ເປົ້າໝາຍຈະໃຫ້ນີ້ແມ່ນໃຫ້ຜູ້ທີ່ດ້ອຍໂອກາດກວ່າໝູ່ ແມ່ນຄອບຄົວທຸກຍາກ ວ່າຊິເວົ້າເນາະ. ສ່ວນວ່າພວກທີ່ບໍ່ແມ່ນຄອບຄົວທຸກຍາກ ທີ່ມີເຮືອນມີຮັງ ທີ່ດັງໄລຍະຜ່ານມາ ນັບເປັນເຮືອນວິລາຊັ້ນດຽວ ເຮືອນໄມ້ ເຮືອນກໍ່ສອງຊັ້ນ ຫຍັງຕ່າງໆ ອັນນີ້ແມ່ນພວກເຮົາ